ເຂົາໄດ້ກົດຂີ່ຂູດຮີດປະຊາຊົນລາວຢ່າງໜັກໜ່ວງ. ດ້ວຍເຫດນັ້ນຈຶ່ງມີກຳລັງໃຈລຸກຂຶ້ນຕໍ່ສູ້ຂອງປະຊາຊົນລາວ. ໃນນັ້ນ ຂະບວນການທີ່ເດັ່ນທີ່ສຸດ ແລະ ມີຄວາມໝາຍປະຫວັດສາດອັນໃຫຍ່ຫຼວງ ແມ່ນຂະບວນການຕໍ່ສູ້ພາຍໃຕ້ການນຳພາຂອງເຈົ້າອະນຸວົງ. ພະອົງໄດ້ທຸ່ມເທກຳລັງແຮງກາຍ ແລະ ແຮງໃຈ ໃຫ້ແກ່ການຕໍ່ສູ້ກູ້ຊາດ ແລະ ປົວແປງຟື້ນຟູປະເທດຊາດຄືນໃໝ່, ພ້ອມທັງກະກຽມໃຫ້ແກ່ການກອບກູ້ເອົາຄວາມເປັນເອກະລາດໃຫ້ແກ່ຊາດຂອງຕົນ. ງາມບໍ່?